ພີ່ນ້ອງ ບ່າວໄຊໄດ້ຍິນເຈ້ໜອມເວົ້າເນາະ ເຈ້ໜອມເວົ້າ ບ່າວໄຊຂົນຄີງລຸກເລີຍພີ່ນ້ອງເອີຍ. ເພາະວ່າເຈ້ໜອມເພິ່ນວ່າຊິໄປຊ່ອຍເນາະ ເອົາໝໍຜີເນາະ ຕາມຄວາມເຊື່ອ ເອົາໝໍຜີໄປຊ່ອຍທັງສອງຄົນທີ່ວ່າຕິດຢູ່ໃນຖ້ຳນັ້ນພີ່ນ້ອງ. ແຕ່ວ່າມັນເກີດເຫດການຂຶ້ນກັບເຈ້ໜອມຫຼາຍໆສິ່ງຫຼາຍໆຢ່າງເນາະ. ເພາະວ່າຕອນທີ່ເຈ້ໜອມວ່າຊິໄປຊ່ອຍເນາະ ໂທໃສ່ພໍ່ໝໍ ພໍ່ໝໍກໍວ່າຊິໄປຊ່ອຍຢູ່ແລ້ວພີ່ນ້ອງ. ຊິໄປຊ່ອຍ ເພາະວ່າພໍ່ໝໍຈັບຍາມເບິ່ງວ່າທັງສອງຄົນນັ້ນຍັງມີຊີວິດຢູ່ເນາະ ຍັງມີຊີວິດຢູ່ ເພາະວ່າທັງສອງຄົນນີ້ຖືກບັງຕາໄວ້ເນາະ ຖືກບັງຕາໄວ້. ແຕ່ວ່າບັງເອີນເນາະ ກຳລັງວ່າຊິໄປມື້ອື່ນວ່າຊັ້ນຊະ ມື້ນີ້ນີ້ວ່າໂທຫາພໍ່ໝໍຄົນທີໜຶ່ງເນາະ ທີ່ວ່າເກັ່ງໆນະ ທີ່ວ່າຊ່ອຍຄົນໄດ້ຫຼາຍຄົນເນາະ ອອກຈາກຖ້ຳ ທີ່ວ່າເຂົາຫາບໍ່ເຫັນນະ ທີ່ມັນບໍ່ເຄີຍເປັນຂ່າວ ຄືເຈ້ໜອມວ່າບໍ່ເຄີຍເປັນຂ່າວ ຄືທັງເຈັດຄົນຕິດຖ້ຳ. ແຕ່ວ່າໂທໄປແລ້ວມື້ນີ້ ມື້ທີ່ວ່າລາວຊິນັດກັນໄປຫັ້ນນະ ວ່າຊັ້ນຊະ ແມ່ຂອງແມ່ໝໍຫັ້ນຕາຍພີ່ນ້ອງເອີຍ. ແຕ່ຕອນທີ່ວ່າເຈ້ໜອມໄປຫັ້ນ ລາວຍັງຢູ່ດີໆຢູ່ ເພາະວ່າບ່າວໄຊຟັງໄລຟ໌ສົດເນາະ ລາວຍັງລ້າງຖ້ວຍຢູ່ປົກກະຕິຫັ້ນນະ. ແລ້ວກໍບັດນີ້ອີກຢ່າງມາ ເຈ້ໜອມກໍຝັນ ບັດນີ້ຝັນວ່າມີຜູ້ຍິງມາບອກ ມາຈັບມືເຈ້ໜອມວ່າ ບໍ່ຕ້ອງໄປກໍໄດ້ຫັ້ນນະ ເຈົ້າຊ່ອຍເຂົາມາຫຼາຍແລ້ວ ວ່າຊັ້ນຊະ ຊ່ອຍມາຫຼາຍແລ້ວ ສ່ຳນີ້ກໍພໍແລ້ວ ພໍປ່ອຍໃຫ້ ຖືວ່າເປັນກຳຂອງເຂົາຊະ ວ່າຊັ້ນຊະ. ເພາະວ່າຜີເນາະພີ່ນ້ອງເນາະ ຜີຢູ່ຖ້ຳ ຢູ່ຖ້ຳແຮງອີ່ຫຼີ ວ່າຊັ້ນຊະ. ຜີເຈົ້າຖ້ຳແຮງທີ່ສຸດເລີຍຫັ້ນນະ ເປັນຜີທີ່ວ່າເກັ່ງ ວ່າຊັ້ນຊະ ເກັ່ງ ອາຄົມເກັ່ງກ້າ ວ່າຊັ້ນຊະ ບໍ່ຕ້ອງເອົາຕົວເອງໄປສ່ຽງ. ບອກກັບເຈ້ໜອມຈັ່ງຊີ້ ເຈ້ໜອມກໍຍັງບໍ່ທັນເຊື່ອເນາະ. ບັດນີ້ເຈ້ໜອມກໍເລີຍໂທໄປໃສ່ພໍ່ໝໍອີກຜູ້ທີສອງເນາະພີ່ນ້ອງເນາະ ພໍ່ໝໍອີກຜູ້ທີສອງ ພໍ່ໝໍຜູ້ທີສອງກໍເລີຍເຂົ້າຍາມເບິ່ງ ເພາະວ່າພໍ່ໝໍທີ່ວ່າເຈ້ໜອມເວົ້າກໍຄືເຂົາເປັນຄົນທຳມະດາ ແຕ່ມີຈິດວິນຍານທີ່ວ່າເອີ້ນວ່າ ຄັນຊິເວົ້າແລ້ວກໍແບບວ່າຮ່າງຊົງ ວ່າຊັ້ນຊະ ຮ່າງຊົງກໍຈັບເບິ່ງວ່າທັງສອງຄົນນັ້ນຍັງມີຊີວິດຢູ່ເນາະ. ແຕ່ວ່າບັງເອີນຄືນນີ້ເນາະ ມັນເປັນສຽງມາບອກເຈ້ໜອມອີກຫັ້ນນະ ຄືນນີ້ວ່າຊັ້ນຊະ ຄືນນີ້ເປັນສຽງມາບອກເຈ້ໜອມວ່າບໍ່ໃຫ້ເຈ້ໜອມໄປຫຍັງນີ້ແຫຼະ ສຽງແປກໆຫັ້ນນະ ຈົນເຈ້ໜອມປິດພັດລົມຟັງວ່າຊັ້ນຊະ. ເຈ້ໜອມຄືເປັນຄົນທີ່ວ່າເປັນຄົນກາງເນາະພີ່ນ້ອງເນາະ ເປັນຄົນກາງ ກໍຄົນທີ່ວ່າຊ່ອຍທຸກສິ່ງທຸກຢ່າງໂດຍທີ່ວ່າບໍ່ມີໃຜເຮັດໄດ້ ສຳລັບອິນຟລູເອນເຊີຄົນຫຼັງໆເນາະ ບໍ່ມີຜູ້ໃດເຮັດໄດ້ຄືລາວນີ້ ຄືຮູບລາວເນາະ ຮູບເຈ້ໜອມເນາະພີ່ນ້ອງເນາະ ລາວໄລຟ໌ສົດຕອນນີ້ ບ່າວໄຊຟັງແລ້ວກໍຕິດຕາມ ເພາະວ່າບ່າວໄຊຊິຖ້າຟັງຂ່າວດີວ່າເຈ້ໜອມ ຄວາມຫວັງສຸດທ້າຍຄືເຈ້ໜອມທີ່ວ່າຊິໄປຊ່ອຍທັງສອງຊີວິດ ເອົາໝໍຜີໄປເນາະພີ່ນ້ອງເນາະ ເອົາບຸກຄົນທີ່ວ່າຄວາມເຂົາເຊື່ອຕາມຮີດຄອງປະເພນີເຂົານະ ແຕ່ວ່າບັດນີ້ເຂົາເອົາໄປບໍ່ໄດ້ເນາະ ເພາະວ່າມັນມີລາງບອກເຫດຫຼາຍສິ່ງຫຼາຍຢ່າງຫັ້ນນະ. ແຕ່ວ່າບ່າວໄຊກໍລໍຖ້າວ່າເຈ້ໜອມຊິໄປບໍ່ ແຕ່ວ່າບ່າວໄຊຖືວ່າຄັນວ່າເພິ່ນບໍ່ໄປກໍບໍ່ເປັນຫຍັງ ແຕ່ວ່າເພິ່ນຊ່ອຍສຸດຄວາມສາມາດຂອງເພິ່ນ ເພິ່ນຊ່ອຍຫຼາຍທີ່ສຸດເຈ້ໜອມນີ້ນະ ຂຶ້ນພູຂຶ້ນຜາເນາະ ຊ່ອຍທຸກສິ່ງທຸກຢ່າງ ແກ່ຈັກປັ່ນ ປັ່ນນ້ຳໄປຊ່ອຍ ແລ້ວກໍທຸກສິ່ງທຸກຢ່າງນະວ່າຊັ້ນຊະ. ແຕ່ວ່າເຈ້ໜອມຊິໄປຊ່ອຍຄອບຄົວເພິ່ນຢູ່ ແຕ່ວ່າບໍ່ໄດ້ຂຶ້ນໄປເທິງພູນັ້ນ ບໍ່ໄດ້ໄປເຮັດພິທີກຳ ຖ້າວ່າໄປເຮັດພິທີກຳເລື່ອງມັນແຮ່ງຊິບານປາຍໄປກວ່ານີ້ ເຈ້ໜອມວ່າຈັ່ງຊີ້. ບ່າວໄຊຟັງຕອນທີ່ເຈ້ໜອມເລົ່າເນາະ ບ່າວໄຊຊິເອົາມາໃຫ້ຟັງເດີພີ່ນ້ອງເດີ. ຕອນເຈ້ໜອມເລົ່າໃນໄລຟ໌ສົດເນາະ ຈົນຂົນຄີງລຸກ ບ່າວໄຊຝັນແປກໆ ຝັນອັນຕະລາຍວ່າຊັ້ນຊະ ເຂົາມາບອກວ່າຊັ້ນຊະ ຜູ້ຍິງເຖົ້າໆເນາະ ນຸ່ງຊຸດຂາວມາບອກເຈ້ໜອມວ່າບໍ່ຕ້ອງໃຫ້ໄປຫຍຸ້ງເນາະວ່າຊັ້ນຊະ ບໍ່ຕ້ອງໃຫ້ໄປຫຍຸ້ງກັບຖ້ຳຫັ້ນວ່າຊັ້ນຊະ ເພາະວ່າຖ້ຳເປັນຖ້ຳທີ່ວ່າ ຖ້ຳເກົ່າແກ່ ເປັນຖ້ຳທີ່ວ່າ ຖ້ຳທີ່ມີຂອງຮັກສາທີ່ວ່າເອີ້ນວ່າພູມແຂງວ່າຊັ້ນຊະພີ່ນ້ອງ ພູມແຂງ ບໍ່ຢາກໃຫ້ເຈ້ໜອມໄປຫຍຸ້ງກັບ ບໍ່ຊັ້ນມັນຊິເກີດເລື່ອງຂຶ້ນກວ່ານີ້ອີກ ຂະໜາດນີ້ວ່າກຳລັງຊິໄປແລ້ວນີ້ ສິ່ງທີ່ວ່າບອກເຫດຕ່າງໆຍັງມາບອກເຈ້ໜອມ ແຕ່ວ່າຖືວ່າສ່ຳນີ້ເຈ້ໜອມກໍເກັ່ງແລ້ວເນາະ ບ່າວໄຊຖືວ່າຊື່ນຊົມເຈ້ໜອມອີ່ຫຼີວ່າຊັ້ນຊະ ຊື່ນຊົມເຈ້ໜອມ ເຈ້ໜອມກໍຢາກຊ່ອຍທຸກສິ່ງທຸກຢ່າງ ແຕ່ມັນເປັນໄປບໍ່ໄດ້ຫັ້ນນະ ແຕ່ວ່າເພິ່ນວ່າສອງຄົນຍັງມີຊີວິດຢູ່ເນາະ ຍັງມີຊີວິດຢູ່ ແຕ່ວ່າບ່າວໄຊຊິມາເວົ້າອີກເລື່ອງໜຶ່ງເນາະ ເພິ່ນວ່າອີກ ມີຄົນທີ່ວ່າເຂົາຝັນນະ ຝັນເຫັນສອງຄົນນີ້ແຫຼະຍັງມີຊີວິດຢູ່ ເພິ່ນວ່າອັນນັ້ນຜີບັງຕາ ບັງບົດບັງຕາເນາະພີ່ນ້ອງເນາະ ບັງບົດບັງຕາ ເວົ້າຈັ່ງຊີ້ຊະ ຕາມຄວາມເຊື່ອເດີ ບໍ່ຕ້ອງມາລາມາກັນພີ່ນ້ອງເອີຍ ໃຜບໍ່ເຊື່ອກໍບໍ່ເປັນຫຍັງ ເລື່ອນຜ່ານເນາະ ແຕ່ວ່າສຳລັບບ່າວໄຊບາງເທື່ອ ບາງທີກໍເປັນໄປໄດ້ນະ ເພາະວ່າບ່າວໄຊເຄີຍຟັງຄູບາອາຈານເພິ່ນເວົ້າມາເນາະ ບາງຄົນກໍວ່າຜີເອົາໄປວ່າຊັ້ນຊະ ຜູ້ຍິງງາມໆ ຜີເອົາໄປເປັນເມຍພຸ້ນ ບັດຮູ້ເມື່ອມາເລື່ອນໜຶ່ງພຸ້ນ ຢູ່ເທິງຕົ້ນກົກຍາງພຸ້ນ ຜູ້ຍິງຫຍັງຊິຂຶ້ນໄປເທິງກົກຍາງກົກຍົງໄດ້ແມ່ນບໍ່? ກົກຍາງສູງໆພຸ້ນ ໄຫ້ຢູ່ບ່ອຍໆ ພໍດີຈົນໄດ້ຕອກທ້າຍທອຍຂຶ້ນໄປເອົາຫັ້ນນະ ນີ້ຄືຜີເອົາໄປເລີຍພີ່ນ້ອງ ບາງເທື່ອອາດຊິເປັນໄປໄດ້ກໍຕາມ ເພາະວ່າຈຳເຈ້ໜອມເວົ້າວ່າ ທັງສອງຄົນນັ້ນເຮັດຜິດຄອງເຮືອນ ຜີເຮືອນບໍ່ຮັກສາ ມີໝູຂວາງໝາຂວາງວ່າຊັ້ນຊະ ແລ້ວກະເພິ່ນວ່າຜີເຮືອນບໍ່ຮັກສາແລ້ວ ບໍ່ຢາກໃຫ້ເຈ້ໜອມໄປຫຍຸ້ງນຳພີ່ນ້ອງເອີຍ.